ກັບແລ້ວວ່າຊັ້ນເນາະ. ລິນຄັກຄືເດີ ນາງຂັນມາຈາກວາປີ ທີ່ສະຫວັນນະເຂດ. ໄປຫາໂມຍາເດີ ຍ່າງໄປ ຊິພາໄປເກືອປາພີ່ນ້ອງ. ຂໍຂອບໃຈ. ເຮົາຊິມາເກືອປາເດີ. ຍັງໄປຕັດຕໍ່. ໄດ້ພາໄປເກືອປາເດີ. ປ່ອຍປາ 30 ພັນ. ໄດ້ພຸ້ນ ພຸ້ນ. ບ່ອນນີ້ເຂົາປ່ອຍປາບ່ອນນີ້. ອາກາດມື້ນີ້ຮ້ອນຫຼາຍເນາະ ຄົນມາຫຼາຍຫຼາຍມື້ນີ້. ໄປຊື້ຫົວອາຫານປາກ່ອນ. ຊື້ປານະເຖົ້ານະ ຊື້ປານະ 30 ພັນມາປ່ອຍ. ໂດຍ ສະບາຍດີເຈົ້າ. ໂດຍ ເອົາປາຖົງໜຶ່ງ ໂດຍ ຂອບໃຈເຈົ້າ. ໂດຍ ປາໜຶ່ງຖົງເນາະ. ໂດຍ ຂອບໃຈເຈົ້າ. ລົບກວນນ້ອງຍ່າງໄປ ນ້ອງຄ່ອຍລົງສະໜາມຂອງບັນໄດເດີ ຖ້າບໍ່ປ່ຽນປ້າຍເດີ. ໂດຍ ຂອບໃຈຫຼາຍໆເຈົ້າ. ວ່າໄດ້ແມ່ ມາປ່ອຍປາຊັ້ນເນາະ. ແລ້ວຈັ່ງພາກັນເນາະ. ຍັງປ່ອຍປາຢູ່ ເຮັດຈັ່ງໃດ? ໂອ້ຍ ສົ່ງກ່ອນໂລດ. ໄປບັດນີ້. ແຫຼະ ລົງຫັ້ນແຫຼະ ລົງຫັ້ນເລີຍ. ໂອ້ ປາຊິຕົກ. ບໍ່ ດຽວ ດຽວ ບໍ່ປ່ອຍ ບໍ່ປ່ອຍ ເຂົາຊິຈັບຂຶ້ນມາຄືເກົ່າ. ລົງນີ້ ປ່ອຍລົງນີ້. ປ່ອຍລົງຫັ້ນແຫຼະ ປ່ອຍລົງໄປ. ໄປ. ຄັກໂພດພີ່ນ້ອງເອີຍ. ວັນນີ້ບ່ອນຂາຍປາພີ່ນ້ອງນີ້ ໃຜຢາກປ່ອຍປາປ່ອຍຫຍັງກໍມາປ່ອຍ. ອັນນີ້ບ່ອນໄຫວ້ພະທາດໂພນເນາະພີ່ນ້ອງເນາະ. ຮະ ຢູ່ໃສ? ໄປ ໄປ. ມື້ນີ້ກໍເປັນມື້ວັນສິນນະພີ່ນ້ອງ ມື້ນີ້ວັນທີ 12 ເດືອນ 4 2025 ກັບມື້ຄົນຫຼາຍໆເນາະພີ່ນ້ອງເນາະ. ມື້ນີ້ເປັນວັນສິນ ເຂົາເຈົ້າມາເຮັດບຸນເຮັດທານພີ່ນ້ອງເອີຍ. ອັນນີ້ກໍເປັນບ່ອນບູຊາຜ້າຜູກຂອກຜູກແຂນ. ໃຊ້ຜ້າຜູກແຂນ. ຜ້າຜູກແຂນ ບູຊາແນວໃດຜ້າຜູກແຂນ? ເສັ້ນລະ 5,000 ນະ. ມັດໃຫ້ເລີຍບໍ່ ຫຼືວ່າມັດເອງ? ມັດເອງ. ເອົາເນາະ ເອົາສອງເສັ້ນ. ສອງ ເສັ້ນ ຝ້າຍຜູກແຂນ ພີ່ນ້ອງເອີຍ ມັດແຂນ. ຖ່າຍຮູບຖ່າຍບໍ່ງາມບັດເນາະ ຕອນແດດໆ. ອໍ ເບິ່ງພີ່ນ້ອງ ຊົງທາງພຸ້ນ. ໜຶ່ງ ສອງ ສາມ ພີ່ນ້ອງເອີຍ ວັນນີ້ມາພະທາດໂພນ ເມືອງພູໄຊທອງ ແຂວງສະຫວັນນະເຂດ ພີ່ນ້ອງເອີຍ ມາເຮັດບຸນເນາະ ພີ່ນ້ອງເນາະ. ຍັງບໍ່ເຫັນຮອດໜ້າ ໄປ ຖ່າຍໄປທາງນີ້ໃຫ້ເບິ່ງ ພີ່ນ້ອງ ຄົນຫຼາຍໆ ມື້ນີ້ນະ. ມາເຮັດບຸນເຮັດທານເນາະ ພີ່ນ້ອງເນາະ ມື້ນີ້ເປັນມື້ວັນສິນ. ໄປເວງກໍບໍ່ໄດ້ໄຕ້ທູບເລີຍເນາະ. ເອົາ ປິ່ນໜ້າມາໄດ້ໄໝ? ເດີ ເດີ ພາກເອົາ. ກົດໄປເລື້ອຍໆ ນີ້. ໄປພຸ້ນກ່ອນ ໄປພີ້ກ່ອນ.